ໄມ້ແລກ ໄມ້ແລກ. ໂອ້ ໂຕເປັນໂດນ ອີກແລ້ວເຮີ້ຍ ເລ້ວ ສອງໂຕ ສອງແຕ້ມຕິດໆ. ໂອ້ໂຫ ຫ່າງກັນບໍ່ນາທີ. ນີ້ເດີ ເຫຍື່ອທີ່ໃຊ້ ໄມ້ທຳມະຊາດແບບນີ້ ເຫຍື່ອໃຊ້ນີ້ ອັນນີ້ຂະໜາດ 4 ກຳເນາະ ເຫຍື່ອແບຣນເຮົາເອງຕົວນີ້. ວິທີໃຊ້ກະບໍ່ຍາກເນາະ ເຮົາຫາໃສ່ຖົງຢາງ ຫຼືວ່າກະຄຸຫຍັງກະໄດ້ນະ ຕອກ ແລ້ວກະເອົານ້ຳໃນບ່ອນເຮົາຊິຕຶກນີ້ນະ ໃສ່ ຕອກໃສ່ ແລ້ວກະເບິ່ງ ກະເລີງ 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 ໄດ້ ເຮົາປັ້ນເບິ່ງ ຖ້າມັນໄດ້ ເພາະມັນໜຽວ ມັນຕິດເບັດ ແລ້ວກະມີແຕ່ປັ້ນໃສ່ເບັດ ແລ້ວກະຍື່ນລົງໂລດ ມີແຕ່ປາ ມີແຕ່ປາມັນກິນເລີຍບາດນີ້. ເດີ ຝາກນຳໄວ້ເດີ ແບຣນໃໝ່ ແບຣນສອງສ່ຽວ. ອັນນີ້ບໍ່ເປືອງເດ້ ຄັນວ່າຕຶກນີ້ ຄັນສ່ຳນີ້ຕຶກໄດ້ສີ່ຫ້າເທື່ອພຸ້ນເນາະ ຄັນວ່າເຮົາຕຶກ ຄັນວ່າຕຶກເບິດມື້ນີ້ກະສອງມື້ນີ້ບໍ່ເບິດນີ້ ສ່ຳນີ້ມັນບໍ່ເປືອງ. ຄັນປາເຂົ້າຕະຫຼອດນີ້ແຮງບໍ່ເປືອງ. ຕົວນີ້ມັນຢາກລົງແດ່ ເຫຍື່ອເຮົາກະເປື່ອຍໄວ ແຕ່ວ່າກະຍັງບໍ່ເປືອງ ຍັງໄດ້ໄວຢູ່ເດ້ເນາະ. ໂອເຄ ຝາກໄວ້ເດີ ແບຣນສອງສ່ຽວ.